ເຈົ້າ ສະບາຍດີ ນີ້ຄືທີມງານຕັດໄມ້ ໄປເຮັດເຮືອນງາມເນາະພີ່ນ້ອງເນາະ ເຮັດເຮືອນໄຟ ກໍຍັງບໍ່ແລ້ວພີ່ນ້ອງເອີຍ ຍັງຫາເງິນຊິໄດ້ສັງກະສີອີກກໍພໍແຮງພີ່ນ້ອງ. ນີ້ຄືວັນປູກເຮືອນນ້ອຍ ເຮືອນຕູບນ້ອຍໆ ພີ່ນ້ອງ ເຮືອນຢາກເຮັດແຕ່ງກິນ ເພື່ອສູ່ລູກສູ່ຫຼານ ສູ່ອ້າຍນ້ອງ ໄດ້ຮັບຕິດຕາມຮັບຊົມກັນ ແລະ ໄປຕິດຕາມເບິ່ງກັນຕໍ່ໄປພີ່ນ້ອງ ວ່າມັນຊິແລ້ວຫຼືບໍ່ເນາະ. ເຮົາຢາກສູ້ເຮັດໃຫ້ແລ້ວ ກໍມັນແລ້ວເຮືອນຕູບນ້ອຍໆຊື່ເນາະພີ່ນ້ອງເນາະ. ແລະ ຜູ້ຖ່າຍຄລິບໃຫ້ນີ້ເປັນຫຼານຊາຍເພິ່ນ ອາຍຸກໍຍັງນ້ອຍເນາະ ປະມານ 10 ປີເນາະ ແຕ່ວ່າລາວກໍບໍ່ກ້າເວົ້າວ່າ ແບບວ່າຈັ່ງຊັ້ນຈັ່ງຊີ້ ບໍ່ຮູ້ເລື່ອງລາວ ເດັກນ້ອຍມັນຊິຮູ້ຈັກຫຍັງເນາະ ຄວາມເວົ້າກໍບໍ່ເປັນພີ່ນ້ອງເອີຍ.ນີ້ພີ່ນ້ອງ ພີ່ນ້ອງມາເບິ່ງເດີ ປູກເຮືອນ.